ຮະ? ເຖິງເວລາຈັດແລ້ວພີ່ນ້ອງ. ມາຈັດຢູ່ພີ້ໄດ້ມື້ນີ້ ຢູ່ນາແຊງພີ່ນ້ອງ. ເອົາຂອງຫຼານມານຳ ມາອັນ ບາງຊ່ວງມານະ ບອກໃຫ້ໄປທາງໜຶ່ງ ເພິ່ນກໍໄປທາງໜຶ່ງນະ ສັດລົງໄປທາງຮິມບຶງ. ເອົາຂວດສະຕິງມາ ແລ້ວກໍເອົາໃບສີຟ້ານີ້ໃຫ້ຫຼານນີ້ໃບໜຶ່ງ ມາຈູບນ້ຳໃສ່ນາ. ບິດແຮງຫຼາຍ. ນີ້ ບິດແຮງນີ້. ດຽວຄ່ອຍຂຶ້ນກ່ອນຊິສຸກ. ເອົາໝໍເຕີດນີ້ໃຫ້. ອັນນີ້ 90 ເຊັນພີ່ນ້ອງ. ສະບາຍດີເຮີ້ຍຊິສຸກ. ສະບາຍດີ. ເອົາມາເສື້ອ ຕຽມບິນບໍ່? ຈັກຊິຂຶ້ນຫຼືບໍ່ແຫຼະ. ເຮັດໃໝ່ ຫາກໍເຮັດແລ້ວ. ເດ້ ຜູ້ເຮັດກະພໍ່ເປັນຜູ້ເຮັດໃຫ້. ຊ່າງປະຈຳຕົວຂອງສີສຸກນະ. ມາ ເຮົາກະ ອັນນີ້ກະຂວດສະຕິງເຮົາເຮັດໃໝ່ ໂຕລັກໄປນະ ບໍ່ເຫັນເລີຍ ເຂົາລັກໄປ. ນະ ສາຍສະໜູນີ້ຂ້າງລະສອງ ທາຂີ້ສູດແດ່ ເພາະວ່າກັນມັນຂາດເດ້ ກັນມັນຂາດລົງໜ້ອຍໜຶ່ງ. ມັດເລີຍບາດນີ້ ໄປ. ທາງນັ້ນກໍກຳລັງກິນເຂົ້າ ກິນກັບບັນຍາກາດ ກິນກັບບັນຍາກາດຢູ່ຕາມທົ່ງໄຮ່ທົ່ງນານີ້ແຫຼະທຸກຄົນ. ໄປ ດຽວລຸຍເລີຍບາດນີ້ ມາກັບບັກອັນດີໂດນ້ອຍເຮົາ. ເຮົາແລ່ນກ່ອນເດີສີສຸກເດີ. ໂອ້ ຄ່ຳແລ້ວພີ່ນ້ອງ. ຈັບກີມຍັງ ກຽມແລ່ນ. ຂ້ອຍໄປກ່ອນເດີ ຂ້ອຍໄປກ່ອນເດີ ໄປຂຶ້ນກ່ອນ. ພໍແລ້ວ ພໍແລ້ວ ດຶງໃຫ້ມັນເຄັ່ງແດ່. ຊຽນນ້ອຍກັບຊຽນໃຫຍ່ ນີ້ຄັກ ຫົວຜູ້ຊົມນີ້ເນາະ. ດີ ກິໂລ ຫຍັບໄປ ບ່າວສັກຫົວນະ ຫຍັບຖອຍຫຼັງ. ກໍບໍ່ຢູ່ເລີຍເນາະ ເອົາບຸກເຂົ້າໄປແລ້ວ ແລ້ວ ບໍ່ຟ້າວ ຍັງວ່າວນະ. ເອົາເລີຍ ແລ່ນ ແລ່ນ. ມີຕົວໜຶ່ງຜິດພາດພີ່ນ້ອງ ຊຽນນ້ອຍແລ່ນ ຢຸດ ຢຸດ ບໍ່ໄດ້ແນມໜ້າແນມຫຼັງ ໄດ້ລຸ້ນໃສ່ເລີຍ. ຂໍແຕ່ສັ່ງໃຫ້ແລ່ນນະ ຂ້ອຍຈັດເລີຍ. ແມບນ້ຳແລ້ວພີ່ນ້ອງ ອາບນ້ຳແລ້ວ. ຮະ ເລີຍ ເລີຍ. ນັກຫາງກໍບໍ່ແຮງແລ້ວ ສ່ຳຄວາຍຕູ້. ເຮັດ ຜູ້ແລ່ນນີ້ຊິເປັນລົມກ່ອນ. ບໍ່ ຄືມັນໜັກຫາງໂພດ. ທຳມະດາມັນຕິດລົມແລ້ວ ປີກອ່ອນແຮງນີ້. ຫາງປຽກ. ໄປປັ່ນນ້ຳໝົງອີກ. ຕົກຂ້າງຢູ່. ເອົາຂ້າງປາຍ ເອົາ ເຊັດ ເຊັດ ແລ່ນ ແລ່ນ ແລ່ນ. ຂາ ລຸ້ນນີ້ບໍ່ມີຫຍັງຂວາງໜ້າໄດ້ນະ. ດຽວໄປເຄຍວາວນຳຈຽນນ້ອຍກ່ອນ. ມືຂວາເຮົານີ້ແຫຼະພີ່ນ້ອງ ເຮົາໃຊ້ໃຫ້ຍ່າງມາທາງອັນປະຕູນີ້ ເພິ່ນເບັດລົງປະເຂົ້າປ່າ ລົງທາງອັນຫ້ອງບຶງພຸ້ນໃດ໋. ເຮົາກໍຈັກໜ້ອຍຈຶ່ງມາເບິ່ງມັນ. ລົມຍັງບໍ່ແຮງ ໃຄແຕ່ເຮົາບໍ່ເອົາວາວຈຸລາມາຊັ້ນ ເຮົາເອົາວາວຈຸລາມານີ້ຊິແລ່ນເມື່ອຍໜຶ່ງນະ ລົມຍັງຄ່ອຍຢູ່. ລຳໜຶ່ງບໍ່ຂຶ້ນພີ່ນ້ອງ ວ່າໃບນີ້ເຕີດດີ ແຕ່ວ່າຊິຍັງງານຢູ່. ຍັງຊິສຸກ ຊິສຸກເຮັດແມບນ້ຳເລີຍພີ່ນ້ອງ. ຫາງປຽກຕົກນ້ຳເລີຍ. ທາງນັ້ນກໍກຳລັງກິນເຂົ້າຢູ່ພຸ້ນ ວາວກໍສັ່ນຢູ່ພຸ້ນແຫຼະ ຍັງບໍ່ໄດ້ເມືອ. ດຽວຟັງສຽງທະນູກ່ອນ ເຄັ່ງຂຶ້ນອີກນີ້ ສຽງຈະບໍ່ຍານເລີຍ. ແຮງຢູ່ ແຕ່ລົມຍັງແຮງບໍ່ປານໃດ. ເທີເບິ່ງໂລດ ໃຫ້ແກ່ຂ່າວໃໝ່ ເທີດີໂລດ. ໃບນ້ອຍແຕ່ເຕີດໄປໄກເດ້ພີ່ນ້ອງເອີຍ. ເປີດບໍ່ເຊືອກ ວ່າເຊືອກຂອງ ຢ່າມັນ ຢ່າດຶງຂຶ້ນມາ ຢ່າດຶງຂຶ້ນມາ. ຊິຍ່າງເມືອບໍ່? ດຶງຂຶ້ນມາ ເຮີ້ຍ. ໃບມັນຂາດເນາະ. ໃບ ສຽງ ໃບເຮັດ ອັນ ເຮົາຕັດໃບນ້ອຍນັ້ນກໍເຕີດໜຸ່ມເນາະ. ດຽວຖ້າຟັງເບິ່ງ ມັນຊິໄດ້ຈັກຊົ່ວໂມງພີ່ນ້ອງ. ໃບອັນນີ້ ໃບສະຕິງເຮົານີ້ ຂວດສະຕິງເຮົານີ້. ໂຕນີ້ໃບສັ້ນກວ່າຄັນຢູ່ນາອີກເດ້. ໃບໂຕເຮັດໃສ່ວາວຈຸລານະຊິຍາວແດ່. ໂຕນີ້ໃບສັ້ນແດ່. ດຽວມານັ່ງຟັງບັງລົມຢູ່ພື້ນທ້ອງມັນ ວ່າມັນຊິເປັນຈັ່ງໃດ. ແຕ່ວ່າເຮົາມັກສຽງມັນເຕີດດີພີ່ນ້ອງ. ໃບນ້ອຍຈະເຕີດດີ ເຕີດໄກ ເຕີດແຮງອີກ. ລົມກໍຍັງບໍ່ແຮງໂຕນີ້ ລົມຫຼັງ. ສຽງກົບສຽງຂຽດນີ້ຮ້ອງຫຼາຍຂະໜາດ. ຈັ່ງຊີ້ເດີພີ່ນ້ອງ. ມື້ນີ້ເຮົາວ່າຊິມາໃສ່ເບັດ ແຕ່ບໍ່ມີຄົນສອນກຸ້ງນຳ. ເອົາຫຼານສອນນະນ້ອງກະຢ້ານຫຼານດຶງແຫຍ່ງບໍ່ໄດ້ນັ້ນ ແຫຍ່ງຂຽວມັນໜັກ. ໃຫ້ສອງເສັ້ນໃບນ້ອຍນີ້ເຕີດດີ ເຕີດມ່ວນ ເຕີດດຸອີກ. ສຽງມັນນີ້ປ່ຽນ ປ່ຽນ ປ່ຽນເລີຍ. ຄ່ອຍພີ່ນ້ອງ ຈູງມາແຕ່ນາ ແລ້ວກໍເອົານ້ຳເຂົ້ານາແລ້ວນະ ເພາະວ່ານ້ຳມັນເຂົ້າຊ້າ ທະນູຂາດ ເອົາລົງມາປ່ຽນ ມັນຂຶ້ນໄດ້ປະມານຫວ່າງຊົ່ວໂມງປາຍນີ້ແຫຼະ ເອົາລົງມາປ່ຽນ ລົດໃສ່ 4 ເສັ້ນ ລົດ ອັນສຽງກຳລັງຕີລົດຈັກ ໃບມັນນ້ອຍ ເຮົາໃສ່ 4 ເສັ້ນ ມັນບໍ່ໄດ້ເລື່ອງນະ ລອບໝູນມັນໄວໂພດ. ຕອນນີ້ມາໃກ້ຊິຮອດນາແລ້ວ ປູ້ ງົວຄວາຍທີ່ເຂົາເຈົ້າບໍ່ໄດ້ຜູກນະ ມັນກຳລັງທະຍອຍກັນລົງບຶງນະ. ນ້ຳໝອກບໍ່ແຫ້ງມື້ນີ້ ໜາວສັ່ນຍ່ອຍໆ ມື້ຄືນນີ້ ມັນລີ້ຢູ່ແຈນັ້ນແຈນີ້ເດ້ ອັນທາງນັ້ນງົວ ນີ້ນ້ຳໝອກ ໄປສາຍຢູ່ແຕ່ບໍ່ແຫ້ງໄດ້ບັດນີ້ ນາເຮົາກໍກ້ອຍບາດນີ້ແຫຼະ. ສະບາຍດີໃນຕອນເຊົ້າພີ່ນ້ອງ ສະບາຍດີໃນຕອນເຊົ້າຂອງວັນທີ 2 ປີໃໝ່ນີ້ກໍຂໍອວຍພອນໃຫ້ພີ່ນ້ອງ ແລະ FC ເບິດທຸກຄົນທີ່ເຂົ້າມາເບິ່ງຄລິບນີ້ ກໍຂໍໃຫ້ສຸຂະພາບແຂງແຮງ ໄປໃສມາໃສກໍເດີນທາງປອດໄພພີ່ນ້ອງ ຂຶ້ນລົດລົງເຮືອ ຫຼືວ່າຂຶ້ນເໜືອລົງໃຕ້ນະ ຂໍໃຫ້ເດີນທາງປອດໄພພີ່ນ້ອງເອີຍ. ການຄ້າຂາຍກໍໃຫ້ມີໂຊກລາບເຂົ້າມາເນາະ. ມີແຕ່ຄຳອວຍພອນນັ້ນແຫຼະພີ່ນ້ອງ. ໄກ່ເຮົານີ້ ມັນມາຫາກິນແຕ່ເຊົ້າເລີຍເດ້. ເອົ້າ ໝາໃຜວະນີ້ ແປກຄືກັນ. ອ້າຍນ້ຳໝອກນີ້ມັນມັກອ້ອມແຕ່ແຖວຖຽງເດ້ ແຖວແຄມຖຽງມັນມັກໄປໂລດເດ້ ບໍ່ໄດ້ມີປາຫຼາຍໆນີ້ເດ້. ໂອ້ ເປັນສາຍງາມອີ່ຫຼີເດ້. ໂອ້ ນິ່ງປານພຽງ ຕະກີ້ດິນຫ່າງນະພີ່ນ້ອງ. ຈຶ່ງບໍ່ຕິງເລີຍນະ ຄືຄົນບໍ່ມີຊີວິດຊີວານີ້. ຮະ ໄດ້ພົບພໍ້ກັນຄລິບໜ້າພີ່ນ້ອງ ຈວດຄືເກົ່າ ໃສ່ຂ້າງລະ 2 ເສັ້ນ ເຕີດດີ ໃບນ້ອຍເຕີດດັງພັງສັດນະ ໃສ່ຂ້າງລະ 4 ເສັ້ນ ປັນກຳລັງຕີລົດຈັກ.